ບໍ່ເຫຼືອ. ເຈົ້າຈະຖ້າຂ້າມເກາະຊິງແມນ. ຕົ້ນໄມ້ລົ້ມທັບເຮືອກໍໄຫຼລົງມາທາງແຄມຂອງເນາະ ກອງບ້ານວັດທາດເຮົານີ້. ເຮືອທີ່ຖືກຕົ້ນໄມ້ລົ້ມທັບຢູ່ທີ່ເມືອງຫຼວງພະບາງຍັງບໍ່ຈົມ, ຫຼາຍຄົນພາກັນພະຍາຍາມໄປກອບກູ້ດຶງເອົາເຂົ້າມາໃສ່ຝັ່ງ. ສະບາຍດີ FC ແຟນຄລັບທຸກທ່ານ, ມາພົບມາພໍ້ກັນອີກແລ້ວ. ຈະພາທຸກຄົນໄປຕິດຕາມເລື່ອງຕົ້ນໄມ້ລົ້ມທັບເຮືອທ່ອງທ່ຽວທີ່ຢູ່ເມືອງຫຼວງພະບາງ ແຂວງຫຼວງພະບາງ ມື້ກ່ອນນັ້ນ ທ່ານຜູ້ຊົມເອີຍ. ລ່າສຸດນີ້ກະໄຫຼລ່ອງລົງໄປຈາກຈຸດເກີດເຫດນັ້ນໄປເກືອບກິໂລ 2 ກິໂລ ແລະ ກະມີເຮືອພະຍາຍາມຈະເຂົ້າໄປຊ່ວຍເຫຼືອເນາະ, ພະຍາຍາມເອົາເຊືອກໄປມັດ ໄປຜູກ ໄປດຶງເຂົ້າແຄມຝັ່ງ ແລະ ກະຕ້ອງຫາວິທີຍົກຕົ້ນໄມ້ນັ້ນອອກຈາກເຮືອ, ເຊິ່ງເຮືອລຳດັ່ງກ່າວລອຍຄໍຢູ່ນ້ຳຂອງ, ເບິ່ງຈະຈົມແລບໍ່ຈົມແລ ທ່ານຜູ້ຊົມ, ເຄິ່ງໜຶ່ງຂອງເຮືອນັ້ນລະແມ່ນຈົມລົງນ້ຳໄປແລ້ວ. ຕົ້ນໄມ້ໃຫຍ່ສ່ຳຕົ້ນຕານ ຈະຍົກອອກໄດ້ນັ້ນ ກະຕ້ອງໄດ້ໃຊ້ຈັກຕັດໄມ້ ຫຼືບໍ່ຊັ້ນກະໃຊ້ລົດເຄນມາຍົກໄມ້ຫັ້ນອອກ. ແຕ່ບັນຫາທີ່ສຳຄັນນະ ຕ້ອງຫາວິທີດຶງເຮືອເຂົ້າຝັ່ງໃຫ້ມັນໄດ້ກ່ອນທີ່ມັນຈະຈົມ. ຄັນກໍລະນີວ່າຈົມຢູ່ກາງນ້ຳ ຄືການກອບກູ້ເປັນສູນ, ກອບກູ້ໄດ້ຍາກແນ່ນອນ ເພາະບໍລິເວນເຂດນັ້ນນ້ຳເລິກ. ຄັນກໍລະນີວ່າສາມາດດຶງເຮືອມາຢູ່ແຄມຝັ່ງໃຫ້ມັນໄດ້, ມັນຈົມລົງກະຢ່າ, ເວລານ້ຳລົດລົງ ກະຊິສາມາດກອບກູ້ ແລະ ນຳເຮືອເຂົ້າມາປັບປຸງນຳໃຊ້ໄດ້ອີກຄັ້ງໜຶ່ງ. ຍັງໂຊກດີທີ່ບໍ່ມີແຂກຢູ່ ທ່ານຜູ້ຊົມ. ຄັນແມ່ນຖືກຊ່ວງກໍລະນີທີ່ພາແຂກຂີ່ເຮືອລຽບຕາມແຄມຝັ່ງ ແລ້ວຕົ້ນໄມ້ຫັກໂຄມລົງນີ້ ໂອ້ ຖືວ່າອັນຕະລາຍ. ຍັງໂຊກດີທີ່ເຂດນັ້ນເປັນທ່າຈອດເຮືອ ແລ້ວເຮືອໃຫຍ່ນີ້ ສ່ວນໃຫຍ່ເຂົາເຈົ້າກໍບໍ່ລ່ອງຕາມແຄມຝັ່ງນະ, ເຂົາເຈົ້າຈະຫ່າງຈາກຝັ່ງປະມານ 50 ແມັດລ່ອງນະ. ອັນນີ້ຄືຄວາມໂຊກດີ ທ່ານຜູ້ຊົມ. ເຫດການຈະເປັນແນວໃດນັ້ນ ໃຫ້ທຸກຄົນໄປຊົມຄລິບນີ້, ເຊິ່ງຄລິບນີ້ເປັນຄລິບເຊື່ອມຕໍ່ກັບຄລິບຕອນທີ່ຕົ້ນໄມ້ຫັກໂຄມທັບເຮືອລົງ ຫຼື ເຮືອລ່ອງລົງໄປ. ຫຼັງຈາກນັ້ນພວກເຮົາກໍບໍ່ຮູ້ວ່າເຮືອລ່ອງໄປຮອດໃສ ເປັນຈັ່ງໃດ, ມີເຮືອລຳອື່ນພະຍາຍາມໄປຊ່ວຍບໍ່, ເຈົ້າຂອງຢູ່ໃນເຮືອບໍ່? ເຊິ່ງຄລິບນີ້ມີຄຳຕອບໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນເລີຍ. ທຸກຄົນເຊີນໄປຊົມ. ບໍ່ເຫຼືອ. ເຈົ້າຈະຖ້າຂ້າມເກາະຊິງແມນ. ຕົ້ນໄມ້ລົ້ມທັບເຮືອກໍໄຫຼລົງມາທາງແຄມຂອງເນາະ, ກອງບ້ານວັດທາດເຮົານີ້. ໂອ້ ຕົ້ນໄມ້ບັກໃຫຍ່ພຸ້ນ ພີ່ນ້ອງ. ນ້ຳຂອງຫຼວງພະບາງເດີ ຕົວນີ້ເດີ. ຕົ້ນໄມ້ສະເນາະ. ສ່ວນເຮືອລຳນັ້ນແມ່ນເຮືອທີ່ຈະມາກູ້ເອົາເຮືອທີ່ວ່າມັນໄຫຼລຳນ້ຳ ໄຫຼມານຳນ້ຳຂອງຕົວນີ້ນີ້ເນາະ. ໜ້າຈະແມ່ນຢູ່ແຖວວັດທຽງທອງເນາະ ທີ່ມັນລົ້ມມາເນາະ. ບໍ່ ທ່າຂ້າມ ແມ່ນທ່າຂ້າມເກົ່າຊຽງແມນນີ້. ໂອ້ ທ່າຂ້າມເກົ່າຊຽງແມນເພິ່ນວ່າ. ແຖວກອງພະລາຊະວັງເນາະ ໄລ່ມາແຕ່ພຸ້ນ. ສະຖານທີ່ນີ້ແມ່ນວັດທາດເນາະ. ແສດງວ່າກຳລັງຕຶກເບັດຢູ່ນະ ປາກຳລັງກິນເບັດນີ້ ປາກຳລັງກິນເບັດ. ຄົນຢູ່ເຮືອ ນີ້ ເຮືອອັນລຳອັນຫຍັງເກາະ ກົກໄມ້ນັ້ນຫັ້ນ. ບໍ່ ເຮືອນັ້ນມາຕ້ອນແລ້ວ. ມາຕ້ອນແລ້ວ ແກ່ເຂົ້າປັກໄວ້ເຂົ້າແລ້ວ. ທັງເຮືອໃຫຍ່ເຮືອນ້ອຍນະ ເຮືອນ້ອຍກຳລັງເຂົ້າມາສົມທົບເນາະ ມາສົມທົບມາຊ່ອຍກັນ. ພໍແຊງ. ໄລ່ລົງໄປຮອດທ່າ ໜ້າຈະຮອດຫາດໝາກນາວເນາະ ຫຼືວ່າໜ້າວັດພະບາດໃຕ້. ຈະມີເຮືອຫຼາຍລຳ ໜ້າຈະມາຊ່ອຍກັນເນາະ. ມັນຕ້ອງແມ່ນນ້ຳຂຶ້ນລະດິນ ມັນຈະເຊາະເຊືອລົງມາ. ແບບ ຕິດຕາມສະຖານະການຕອນຕໍ່ໄປ. ເຫັນບໍ່ ເບິ່ງໄໝ? ແລ້ວຊອກເບິ່ງ. ເຂົາອີກເອົາໄປເອົາຊອຍນະ. ເຊິ່ງວ່າເຮືອທີ່ວ່າຢູ່ບໍລິເວນໃກ້ຄຽງນັ້ນ ແມ່ນຈະໄດ້ເຂົ້າມາຊ່ອຍກັນເນາະ. ສັງເກດເຫັນວ່າມີເຮືອອີກສາມສີ່ລຳກຳລັງເຂົ້າມາຊ່ອຍກັນ. ເຮືອໃຫຍ່ຫຼາຍກໍນຳເຂົ້າກັບຈົມເນາະ. ເລີ່ມຈົມແລ້ວປານນັ້ນນະ. ບໍ່ແມ່ນ ກໍຊອຍນີ້ນະ ເອົາເຮືອໜີອອກຈາກຫັ້ນຊ້ຳ. ເລີ່ມຈົມລົງແລ້ວນະ. ນີ້ນະພໍ່ແມ່ ຊ່ວງນີ້ນະເປັນຊ່ວງລະດູຝົນ ເຊິ່ງເຫດການລັກສະນະແບບນີ້ບໍ່ ເຮືອຈອກເຮືອຈົມ ເຮືອຖືກອັນນະ ຄື້ນຊັດບໍ່ ມີຕະຫຼອດ ແຕ່ປີຜ່ານມາບໍ່ຄ່ອຍເປັນຂ່າວຊ່ວງໄລຍະຜ່ານມາ ແຕ່ວ່າຊ່ວງນີ້ນີ້ປີ 2026 ແລ້ວ ຈະເຂົ້າ 27 ສື່ຢູ່ໃນມືຂອງທຸກຄົນ ເກີດເຫດການອີ່ຫຍັງຂຶ້ນມາເນາະ ເກືອບໝົດທຸກຄົນນີ້ກາຍເປັນນັກຂ່າວ ເຊິ່ງເມື່ອກ່ອນຄັນຖ້າກໍລະນີວ່າຂ່າວທາງໂທລະພາບ ຂ່າວອີ່ຫຍັງຕ່າງໆເປັນທາງການແລ້ວ ເລື່ອງລາວເຫຼົ່ານີ້ຄືບໍ່ຮູ້ ອາດຈະບໍ່ເກີດຂຶ້ນໃນປະເທດລາວຊ້ຳ ແຕ່ວ່າມັນເກີດຂຶ້ນ ແຕ່ວ່າມັນບໍ່ເປັນຂ່າວອອກທາງທີວີ ອອກທາງໂທລະທັດ. ທຸກມື້ນີ້ທຸກຄົນມີບ້ານຟ້າ ທຸກຄົນມີສື່ສັງຄົມໂຊຊຽວ ເກີດເຫດອີ່ຫຍັງຂຶ້ນມາ ເຮັດໃຫ້ພວກເຮົາໄດ້ຮັບຂໍ້ມູນຂ່າວສານແບບຣຽວທາມເລີຍ ທຸກພື້ນທີ່ທີ່ເກີດຂຶ້ນ ເຮັດໃຫ້ພີ່ນ້ອງທາງພາກໃຕ້ເຫັນຂ່າວພາກເໜືອ ເຮັດໃຫ້ພີ່ນ້ອງພາກເໜືອເຫັນຂ່າວທາງພາກໃຕ້ ເອົາໄປເອົາມານີ້ດີກວ່າໂທລະພາບ ດີກວ່າໂທລະທັດ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ຄືອັບເດດລ່າສຸດກ່ຽວຂ້ອງກັບເຮືອທີ່ຖືກຕົ້ນໄມ້ລົ້ມທັບ. ຄວາມຈິງແລ້ວມັນລົ້ມທັບນີ້ສອງລຳ ໄດ້ສາມລຳກັບເຮືອນ້ອຍ. ເຮືອນ້ອຍລະແມ່ນປີ້ນຂວ້ຳຢູ່ໜ້າຮ້ານອາຫານເຂົາເລີຍ. ເຮືອໃຫຍ່ສອງລຳລະແມ່ນໄຫຼໄປກັບນ້ຳ. ບັດນີ້ເຮືອລຳອື່ນນີ້ເຈົ້າຂອງເຂົາມາເອົາໄປແລ້ວ ຍັງເຫຼືອແຕ່ເຮືອລຳນີ້ ເພາະວ່າຂອນໄມ້ຫັ້ນນະມັນລົ້ມ ນີ້ນະ ຂອນໄມ້ໃຫຍ່ໆລົ້ມທັບເຮືອແບບນີ້ໄວ້ນະ. ເຮືອລຳອື່ນທີ່ມີແຕ່ປາຍມັນ ງ່າມັນໄປພາດໃສ່ຊື່ໆ ແລ້ວໄຫຼໄປນຳກັນ ເຂົາກໍໄປດຶງເຮືອອອກໄດ້. ແຕ່ວ່າລຳນີ້ດຶງອອກບໍ່ໄດ້ເດ້ ນ້ຳໜັກຂອງກົກໄມ້ຫັ້ນໄປຖົມເຮືອ ຈົນເຮັດໃຫ້ເຮືອຈົມໄປເຄິ່ງໜຶ່ງແລ້ວນະ ທ່ານຜູ້ຊົມ. ເພາະສະນັ້ນແລ້ວ ວິທີທາງທີ່ແກ້ໄຂທີ່ດີ ເອົາເຮືອລຳໃຫຍ່ໄປຜູກເອົາເຮືອລຳດັ່ງກ່າວໄປມັດໄວ້ ແລ້ວກໍດຶງເຂົ້າຝັ່ງ ດຶງເຂົ້າຝັ່ງ ລໍຖ້ານ້ຳແຫ້ງ ຫຼືວ່າໃຊ້ຈັກສະຕິນມາຕັດໄມ້ຫັ້ນອອກ ຈຶ່ງຈະເຮັດໃຫ້ສາມາດນຳເຮືອລຳນີ້ເອົາມາຟື້ນຟູ ແກ້ໄຂ ປັບປຸງ ນຳໃຊ້ໄດ້ໃໝ່ນັ້ນເອງ ທ່ານຜູ້ຊົມເນາະ. ກໍຂອບອົກຂອບໃຈເດີເຈົ້າຂອງຄລິບ ຊາວຫຼວງພະບາງຂອງເຮົາທີ່ຕິດຕາມໄປຖ່າຍພາບບັນຍາກາດ ຫຼັງຈາກທີ່ໄຫຼອອກຈາກທ່າເຮືອ ແລ້ວເຮືອລຳນີ້ໄປໃສ ເຮົາກະຈຶ່ງໄດ້ຮັບຂໍ້ມູນຂ່າວສານໃໝ່ໆໝາດໆມານັ້ນເອງ ທ່ານຜູ້ຊົມເນາະ. ເອົ້າ ກໍຂໍຝາກຝັງຄລິບນີ້ເອົາໄວ້ອີກຄລິບໜຶ່ງກໍແລ້ວກັນເດີທຸກຄົນ ພີ່ນ້ອງຊາວຫຼວງພະບາງ ພີ່ນ້ອງຊາວລາວໄດ້ຮັບໄດ້ຮູ້ທົ່ວເຖິງກັນ. ເຮືອລຳດັ່ງກ່າວຍັງບໍ່ທັນຈົມ ໂອກາດທີ່ຈະດຶງເຂົ້າຝັ່ງນັ້ນກໍມີສູງ ທ່ານຜູ້ຊົມ. ປັດຈຸບັນນີ້ມີຄົນພະຍາຍາມແລ້ວ. ຂໍຄົນໜຶ່ງໄລ້ ໜຶ່ງແຊ ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດເຫັນຄລິບນີ້ແລ້ວມີຄວາມຄິດຄວາມເຫັນແນວໃດ ຢາກສົ່ງຂ່າວ ຢາກສົ່ງກຳລັງແຮງໃຈໄປໃຫ້ເຈົ້າຂອງເຮືອ ກໍສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນທຸກຄົນ. ສະບາຍດີ.